ສະບາຍດີທ່ານຜູ້ຊົມຜູ້ຟັງທີ່ມີກຽດທຸກໆທ່ານ. ມື້ນີ້ຂ້າພະເຈົ້າມີຂ່າວຈະມາລາຍງານກ່ຽວກັບບໍລິສັດໂບອິງ. ໂດຍຫຼັງຈາກເຫດການເຮືອບິນລຸ້ນໃໝ່ລ່າສຸດຂອງໂບອິງລຸ້ນ 737 ແມັກ 8 ຕົກຢູ່ປະເທດເອທິໂອປີ ເມື່ອວັນອາທິດທີ່ຜ່ານມາ, ຕອນນີ້ທາງສາຍການບິນປະເທດຕ່າງໆທົ່ວໂລກກໍເລີ່ມທະຍອຍສັ່ງງົດບິນເຮືອບິນລຸ້ນນີ້ຢ່າງຕໍ່ເນື່ອງ, ລວມເຖິງບາງສາຍການບິນໃນປະເທດອິນເດຍ, ເກົາຫຼີໃຕ້ ແລະ ເບຊິນ. ໃນຂະນະທີ່ທາງການສິງກະໂປ ແລະ ອົດສະຕາລີໄດ້ຍົກລະດັບມາດຕະການເຖິງຂັ້ນຫ້າມເຮືອບິນລຸ້ນນີ້ທຸກລຳບິນຜ່ານເຂົ້າ ແລະ ອອກຈາກນ່ານຟ້າຂອງປະເທດແລ້ວ. ສຳນັກງານການບິນພົນລະເຮືອນຂອງສິງກະໂປອອກຖະແຫຼງການປະກາດຫ້າມໃຊ້ງານເຮືອບິນໂບອິງລຸ້ນ 737 ແມັກ 8 ທັງໝົດເໜືອນ່ານຟ້າຂອງປະເທດ ທັງຂາເຂົ້າ ແລະ ຂາອອກ ເປັນການຊົ່ວຄາວ, ບໍ່ວ່າຈະເປັນເຮືອບິນຂອງສາຍການບິນໃດກໍຕາມ, ເລີ່ມຕັ້ງແຕ່ຕອນບ່າຍ 2 ໂມງທີ່ຜ່ານມາ. ສົ່ງຜົນກະທົບຕໍ່ສາຍການບິນຫຼາຍແຫ່ງ ທັງຊິວແອຂອງສິງກະໂປເອງທີ່ມີຢູ່ຫົກລຳ, ໄຊນາເຊົາເທີນແອລາຍ, ຊານຕົງແອລາຍ, ກາຣູດາ ອິນໂດເນເຊຍ ແລະ ໄທໄລອອນແອ. ຫຼັງຈາກນັ້ນ ອົດສະຕາລີໄດ້ອອກຄຳສັ່ງໃນລັກສະນະດຽວກັນນຳອີກ, ຢືນຢັນວ່າເປັນມາດຕະການຊົ່ວຄາວ ແລະ ຈະທົບທວນການຕັດສິນໃຈທັນທີຫຼັງຈາກມີຂໍ້ມູນເພີ່ມເຕີມດ້ານຄວາມປອດໄພ. ແຕ່ຄຳສັ່ງຂອງອົດສະຕາລີກະທົບພຽງສາຍການບິນດຽວເທົ່ານັ້ນ ຄື ຟີຈີແອເວສ, ສ່ວນຊິວແອບໍ່ສາມາດອອກຈາກສິງກະໂປໄດ້ຕັ້ງແຕ່ທຳອິດແລ້ວ. ຕໍ່ມາໃນຕອນຄ່ຳ, ມາເລເຊຍໄດ້ອອກມາດຕະການຫ້າມເຮືອບິນໂບອິງບິນເໜືອນ່ານຟ້າ, ແຕ່ຄຳສັ່ງຂອງມາເລເຊຍຄວບຄຸມພຽງແຕ່ລຸ້ນ 737 ແມັກ 8 ເທົ່ານັ້ນ. ໃນເບື້ອງຕົ້ນໄດ້ພົບວ່າບໍ່ມີສາຍການບິນໃດຂອງມາເລເຊຍມີເຮືອບິນລຸ້ນດັ່ງກ່າວໃຊ້ງານ. ມີພຽງມາເລເຊຍແອລາຍ ສາຍການບິນປະຈຳຊາດທີ່ໄດ້ສັ່ງຊື້ ແຕ່ຍັງບໍ່ທັນໄດ້ສົ່ງມອບ, ເຊິ່ງລັດຖະບານມາເລເຊຍໄດ້ສັ່ງທົບທວນຄຳສັ່ງຊື້ເປັນການດ່ວນ. ຂະນະທີ່ລ່າສຸດ ອັງກິດ ແລະ ໂອມານ ອອກຄຳສັ່ງຫ້າມເຮືອບິນ 737 ແມັກ ບິນເຂົ້າອອກ ແລະ ຜ່ານນ່ານຟ້າຂອງປະເທດ. ຢ່າງໃດກໍຕາມ, ຫຼາຍສາຍການບິນໃນສະຫະລັດຕາເວັນອອກກາງ ແລະ ເອີຣົບ ຍັງຄົງໝັ້ນໃຈ ແລະ ໃຊ້ເຮືອບິນລຸ້ນດັ່ງກ່າວຕໍ່ໄປ, ໂດຍສຳນັກງານບໍລິຫານການບິນແຫ່ງຊາດສະຫະລັດ ຫຼື FAA ໄດ້ອອກປະກາດວ່າເຮືອບິນ 737 ແມັກ ຍັງຄົງມີຄວາມເໝາະສົມໃນການບິນ ແລະ ທາງໂບອິງຈະອອກຊອບແວລຸ້ນໃໝ່ທີ່ພັດທະນາຕັ້ງແຕ່ເຫດເຮືອບິນຕົກທີ່ອິນໂດເນເຊຍ ເພື່ອຊ່ວຍໃນການຄວບຄຸມການບິນໃນອີກບໍ່ອາທິດຕໍ່ໜ້າ. ນອກຈາກນີ້ມີລາຍງານວ່າ ອິສຕາເຈັດຂອງເກົາຫຼີໃຕ້ຈະພັກໃຊ້ງານເຮືອບິນ 737 ແມັກ 8 ສອງລຳຕັ້ງແຕ່ວັນພຸດ, ສ່ວນຫວຽດນາມຈະບໍ່ອອກໃບອະນຸຍາດໃຫ້ກັບເຮືອບິນລຸ້ນນີ້ຈົນກວ່າຈະຮູ້ສາເຫດທີ່ຊັດເຈນຂອງການຕົກໃນເອທິໂອປີ.